ອັນນີ້ຄືການສຶກສາພະຄຳພີແບບມີສ່ວນຮ່ວມ, ເຊິ່ງການສຶກສາພະຄຳພີແບບມີສ່ວນຮ່ວມຈະເປັນປະໂຫຍດໃນການຊ່ວຍເສີມສ້າງຜູ້ທີ່ເຊື່ອ ຫຼືວ່າກຸ່ມສາວົກໃຫ້ເຂັ້ມແຂງທາງຈິດວິນຍານ ແລະ ເຂົ້າໃຈພະຄຳຂອງພະເຈົ້າໄດ້ດີ. ເຊິ່ງເຮົາໃຊ້ແບບດາບເນາະ. ດາບນີ້ມາຈາກເຮັບເຣີບົດທີ 4 ຂໍ້ 12. ໃນພະຄຳເຮັບເຣີບົດ 4 ຂໍ້ 12 ບອກວ່າ ພະຄຳຂອງພະເຈົ້າປະກອບດ້ວຍຊີວິດລິດເດດ, ຄົມກວ່າດາບສອງຄົມທຸກດວງ, ແທງສອດເຖິງຈິດໃຈ, ຈິດວິນຍານ, ຕະຫຼອດທັງຂໍ້ກະດູກ, ໄຂໃນກະດູກເຊື່ອມຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້. ອັນນີ້ຄືການສຶກສາແບບໃຊ້ພະຄຳຂອງພະເຈົ້າເນາະ ໂດຍດາບ, ເຊິ່ງມີຢູ່ຫົກຢ່າງເນາະ, ຫົກຂັ້ນຕອນ. ໜຶ່ງ ຄືການບອກເລື່ອງທີ່ເຮົາຈະສຶກສານຳກັນໃນມື້ນັ້ນ ວ່າເຮົາຈະສຶກສາເລື່ອງຫຍັງ. ທີສອງ ກໍຄືອ່ານເນາະ, ເຂົ້າໄປອ່ານໃນພະຄຳພີເນາະ ໃນເລື່ອງທີ່ເຮົາຈະສຶກສານຳກັນ, ເຮົາໄດ້ອ່ານ ທຸກຄົນກໍຟັງ. ຫຼັງຈາກນັ້ນ ສາມ ກໍຄືເລົ່າເນາະ, ເລົ່າເລື່ອງຄືນເນາະ ເປັນແບບຢ່າງ. ແລ້ວທີສີ່ ຄືທຸກຄົນໃນກຸ່ມຊ່ວຍກັນຝຶກເລົ່າ ເພື່ອໃຫ້ຈື່ເລື່ອງນັ້ນຄືນເນາະ, ຝຶກເລົ່າເລື່ອງຄືນ, ອາດຈະເປັນຈັບຄູ່ກັນໃນກຸ່ມ. ຫຼັງຈາກນັ້ນທີຫ້າ ກໍຄືສະຫຼຸບເລື່ອງເນາະ ວ່າເລື່ອງນີ້ເວົ້າກ່ຽວກັບຫຍັງ, ເວົ້າເຖິງຫຍັງ ແລະ ມີຄວາມໝາຍແນວໃດ. ຫຼັງຈາກສະຫຼຸບເລື່ອງແລ້ວ, ທີຫົກ ກໍຄືໃຊ້ຄຳຖາມ, ເຊິ່ງມີຢູ່ສາມຄຳຖາມ. ທຸກຄົນໃນກຸ່ມກໍຈະມີສ່ວນຮ່ວມໃນການຕອບເນາະ, ໃຊ້ຄວາມຄິດຄວາມເຫັນ. ຄືພະວິນຍານຈະເປັນຜູ້ນຳພາ, ພະວິນຍານບໍລິສຸດຈະນຳພາທຸກຄົນ ແລ້ວເປີດເຜີຍຄວາມເຂົ້າໃຈຂອງແຕ່ລະຄົນ. ສະນັ້ນ ຄຳຖາມທີໜຶ່ງກໍຄື ເຮົາຖາມວ່າພະເຈົ້າເນາະ, ເຮົາໄດ້ເຫັນຫຍັງກ່ຽວກັບພະເຈົ້າ ຫຼືວ່າໄດ້ຮຽນຮູ້ກ່ຽວກັບພະເຈົ້າແນວໃດໃນເລື່ອງນີ້? ທຸກຄົນກໍຊິມີສ່ວນຮ່ວມໃນການຕອບ. ພະເຈົ້າເຮັດຫຍັງໄດ້ແດ່, ພະເຈົ້າມີອຳນາດ, ພະເຈົ້າຍິ່ງໃຫຍ່, ມີຄວາມຮັກ ຫຍັງກໍແລ້ວແຕ່ທີ່ເຮົາເຫັນໃນເລື່ອງເນາະ. ແລະ ທີສອງ ຄືເຮົາຮຽນຮູ້ຫຍັງກ່ຽວກັບມະນຸດ? ມະນຸດໃນເລື່ອງນີ້ ພະຄຳພີທີ່ເຮົາໄດ້ສຶກສານຳກັນ ຮຽນຮູ້ຫຍັງແດ່ກ່ຽວກັບມະນຸດ? ທຸກຄົນກໍມີສ່ວນຮ່ວມໃນການຕອບ ແລະ ສົນທະນາກັນເນາະ, ຮຽນຮູ້ນຳກັນ. ແລ້ວຄຳຖາມທີສາມ ກໍຄື ໃນເລື່ອງທີ່ເຮົາໄດ້ຮຽນຮູ້ນຳກັນມື້ນີ້ ມີຫຍັງແດ່ທີ່ເຮົາຈະເອົາໄປນຳໃຊ້ ຫຼືວ່າການເຊື່ອຟັງພະເຈົ້າເນາະ, ປະຕິບັດຕາມ? ທຸກຄົນໄດ້ຮັບຄຳໜູນໃຈແນວໃດ, ຮັບຄຳສອນ, ຮັບຄຳເຕືອນແນວໃດ ແລະ ຈະເອົາໄປນຳໃຊ້ນຳກັນໃນອາທິດນີ້? ຫຼັງຈາກນັ້ນກໍເປັນແຜນເນາະ, ເຮົາກໍໄດ້ຈົດໃນສິ່ງທີ່ເຮົາຈະໄປນຳໃຊ້ນຳກັນ ແລ້ວກໍວາງແຜນ. ຫຼັງຈາກວາງແຜນນຳກັນແລ້ວວ່າເຮົາຈະເຮັດອັນນີ້ເພື່ອເຊື່ອຟັງພະຄຳຂອງພະເຈົ້າຕອນນີ້ ແລ້ວກະອະທິຖານນຳກັນ. ຫຼັງຈາກອະທິຖານແລ້ວກະຈົບເນາະ. ອັນນີ້ຄືການສຶກສາພະຄຳພີແບບດາບ ແບບມີສ່ວນຮ່ວມ. ແລະ ຫຼັງຈາກນັ້ນເຮົາກໍເລີຍນັດໝາຍມື້ພົບກັນ ແລະ ກະເຮັດແບບນີ້ຄືເກົ່າເນາະ. ອັນນີ້ຄືການທີ່ຈະຊ່ວຍເສີມສ້າງກຸ່ມສາວົກໃຫ້ມີຈິດວິນຍານທີ່ເຂັ້ມແຂງຂຶ້ນ ແລະ ເຂົ້າໃຈພະຄຳຂອງພະເຈົ້າກະຈ່າງແຈ້ງຂຶ້ນເນາະ.